ຂໍອະນຸຍາດທັກທາຍສະບາຍດີເນາະ ສະບາຍດີພີ່ນ້ອງປ້ອງປາຍເບິດສູ່ໝ່ອງສູ່ບ່ອນ. ພົບກັບຜູ້ຂ້າບ່າວເປ້ອາລົມດີ ທາງຊ່ອງບ່າວເປ້ອາລົມດີ Channel. ມື້ນີ້ຂໍອະນຸຍາດເນາະ ມາແຕ່ສຽງເດີ ບໍ່ມີພາບເນາະ. ແລະກະມາພ້ອມກັບຂ່າວດີ ຫວຍ ສຳລັບຜູ້ຂ້າມອງວ່າເປັນຂ່າວດີລະດັບຊາດພຸ້ນເດ້ພີ່ນ້ອງເອີຍເນາະ. ນັ້ນກໍຄືເລື່ອງຂ່າວຂອງການປະເທດລາວໄດ້ຮັບອະນຸມັດໃຫ້ເປັນພາດເນີຂອງ YouTube ເນາະ. ອັນນີ້ກໍເຫັນຫຼາຍຜູ້ຫຼາຍຄົນເຂົາເຈົ້າແຊ ເຂົາເຈົ້າປ່ອຍຂ່າວມາ ຜູ້ຂ້າກໍເລີຍໄປກວດສອບເບິ່ງວ່າແມ່ນແທ້ບໍ່. ມັນແມ່ນອີ່ຫຼີເດີພີ່ນ້ອງເດີ. ອັນນີ້ກໍຖືວ່າເປັນຂ່າວດີ ແລະກໍສະແດງຄວາມຍິນດີນຳບັນດາຢູທູບເບີທີ່ກຳລັງຫັດເຮັດຫັດທຳທຸກຜູ້ທຸກຄົນເນາະ. ສຳລັບຜູ້ຂ້າມອງວ່າເປັນຂ່າວດີລະດັບຊາດພຸ້ນເດ້ ອັນນີ້ນະ ເພາະວ່າການເປັນຢູທູບເບີເນາະ ມັນກໍເປັນສິ່ງທີ່ດີເນາະ ເປັນອາຊີບໜຶ່ງທີ່ສ້າງລາຍໄດ້ລາຍຮັບໃຫ້ຫຼາຍຜູ້ຫຼາຍຄົນ ຈົນກະທັ່ງວ່າຮັ່ງມີດີໄດ້ມາແລ້ວເນາະ ບໍ່ວ່າຊິເປັນທັງປະເທດລາວເຮົາ ຫຼືວ່າປະເທດໄທ ປະເທດອື່ນໆທີ່ເຮົາໄດ້ຍິນກັນເນາະ. ທີ່ຜ່ານມາປະເທດລາວບໍ່ໄດ້ຮັບອະນຸມັດໃຫ້ເປັນພາດເນີ ບໍ່ສາມາດສ້າງລາຍໄດ້ໄດ້. ແຕ່ວ່າຫຼາຍຄົນກໍງົງ ເອົ້າ ຫຼາຍຄົນທີ່ເປັນຄົນລາວຄືລວຍ ຄືໄດ້ເງິນຈາກຢູທູບຢູ່. ອັນນັ້ນຍ້ອນວ່າໄປປະມານວ່າໃຊ້ເທັກນິກພິເສດເນາະ ໄປຫຼອຍໃສ່ໂລເຄຊັນປະເທດອື່ນ. ແຕ່ວ່າປັດຈຸບັນນີ້ປະເທດລາວກໍສາມາດສ້າງຢູທູບໄດ້ແລ້ວ ເອີຍ ສ້າງລາຍໄດ້ຈາກຢູທູບໄດ້ແລ້ວເນາະພີ່ນ້ອງເນາະ. ຂ້ອຍຊິໄປພິສູດເບິ່ງວ່າມັນແມ່ນແທ້ບໍ່ເນາະ. ມີວິທີເຂົ້າເຊັກເຂົ້າກວດຢູ່ພີ່ນ້ອງເອີຍເນາະ ເພື່ອເປັນການບໍ່ຕົວະກັນວ່າຊັ້ນຊະ. ຊິເປັນແນວໃດໄປເບິ່ງນຳກັນເລີຍເນາະ ໄປ. ໂອເຄເນາະ ມາສືບຕໍ່. ຜູ້ຂ້າຊິເຂົ້າໄປກວດເບິ່ງຢູ່ໃນ Google ເນາະ Google Chrome ໂດຍສະເພາະໄປເສີດເບິ່ງຄຳນີ້ແຫຼະ YouTube Partner Program Availability ເນາະ. ສຳລັບຢາກກວດສອບວ່າປະເທດໃດແດ່ທີ່ສາມາດເປີດສ້າງລາຍໄດ້ໄດ້ຫັ້ນນະ ຕ້ອງເຂົ້າໄປກວດເບິ່ງຢູ່ໃນຈຸດນີ້ເນາະ. ພິມເຂົ້າໄປຕາມນີ້ ເສີດມາຕາມນີ້ ແລ້ວມັນກໍຈະເຈີເນາະ ໃນໜ້ານີ້ແຫຼະທີ່ຂຽນວ່າ YouTube Partner Program Availability ເນາະ. ໂອ້ຍ ພາສາອັງກິດ. ກວດສອບເບິ່ງກະຈະເຫັນໄດ້ເລີຍວ່າມີຊື່ປະເທດລາວອີ່ຫຼີເນາະ. ປັດຈຸບັນນີ້ອັບເດດລ່າສຸດເນາະ ໃນທົ່ວໂລກເຮົາມີຈັກປະເທດວະ? 190 ປາຍໆນີ້ແຫຼະເນາະ. ປະເທດທີ່ຖືກອະນຸມັດໃຫ້ເປັນພາດເນີຂອງຢູທູບໄດ້ ມີພຽງແຕ່ 133 ປະເທດເນາະ. ໜຶ່ງໃນຫັ້ນກໍແມ່ນປະເທດລາວ. ອັນນີ້ກໍຖືວ່າເປັນຂ່າວດີແບບດີສຸດໆເລີຍເນາະ. ເມື່ອກ່ອນນີ້ຢູທູບເບີຄົນລາວກັງວົນຫຍັງ? ກັງວົນຢ້ານພິນມັນມາບໍ່ຮອດເນາະ ຢ້ານຖືກຈັບໄດ້ວ່າເຮົາໄປຕົວະໂລເຄຊັນອີ່ຫຍັງຕ່າງໆ. ດຽວນີ້ຫາຍຫ່ວງລະ ບໍ່ມີບັນຫາເລື່ອງນັ້ນມາກັງວົນໃຈອີກແລ້ວເນາະ. ໄປກວດສອບອີກຈຸດໜຶ່ງ ແລະອີກຈຸດທີສອງເນາະ ສຳລັບການກວດສອບວ່າມັນມີປະເທດລາວບັນຈຸຢູ່ໃນປະເທດທີ່ອະນຸຍາດໃຫ້ສ້າງລາຍໄດ້ໄດ້ຫຼືບໍ່ຫັ້ນເນາະ. ເມື່ອກີ້ນີ້ແມ່ນເຂົ້າເບິ່ງໃນ Google Chrome ເນາະ ບັດນີ້ບ່ອນທີສອງນີ້ແມ່ນເຂົ້າໄປຢູ່ໃນ YouTube Beta ເນາະ YouTube Beta ຫຼືວ່າ Dashboard ຫັ້ນ ໃຫ້ແຕ່ລະຄົນເຂົ້າໄປຫຼັງບ້ານຂອງ YouTube ຂອງໃຜຂອງມັນເນາະ. ແລ້ວກໍລອງເຂົ້າໄປກວດສອບເບິ່ງວ່າບ່ອນທີ່ໃຫ້ເລືອກປະເທດນັ້ນນະ ມີຊື່ປະເທດລາວຢູ່ໃນຫັ້ນຫຼືບໍ່ເນາະ. ຂ້ອຍເຂົ້າມາແລ້ວຕາມສະເຕັບ. ຂໍໂທດເນາະ ມັນຊິພາບຊິໜ້ອຍຈັກໜ່ອຍ. ເຂົ້າມາແດັຊບອດ ແລ້ວເຂົ້າມາບ່ອນຕັ້ງຄ່າ ແລ້ວກະມາໃສ່ Channel ເນາະ ແລ້ວມາເລືອກໂລເຄຊັນ ຫຼືວ່າເລືອກສະຖານທີ່ຫັ້ນນະ. ເລື່ອນມາ ເລື່ອນມາ ແລ້ວມັນກໍຈະເຫັນປະເທດລາວເນາະ ຢູ່ໃນລຳດັບທີເທົ່າໃດວະ? ປະມານ 90 ປາຍໆນີ້ແຫຼະເນາະ. ກະເຫັນຄຳວ່າລາວ ເຮົາກະມາກົດໃສ່ລາວ ແລ້ວກະກົດເຊບ ກົດບັນທຶກ ກະສາມາດເປີດສ້າງລາຍໄດ້ໄດ້ຕາມກົດຕາມເກນເລີຍເນາະ. ຂໍແຕ່ວ່າຢ້ຳເນາະ ຊ່ອງເຮົາຕ້ອງຜ່ານກົດຜ່ານເກນຂອງຢູທູບສາກ່ອນ ນັ້ນກໍຄືມີຄົນຕິດຕາມ 1000 ຄົນ ແລ້ວກະມີຊົ່ວໂມງການຮັບຊົມ 4000 ຊົ່ວໂມງເນາະ ບໍ່ເຮັດຜິດກົດ ບໍ່ຖືກປະທ້ວງ ບໍ່ຖືກສະໄຕຣ ແລ້ວເຮົາກໍສາມາດເປີດສ້າງລາຍໄດ້ໄດ້ເນາະ. ຫຼັງຈາກນັ້ນກໍຄ່ອຍສະສົມເງິນ ສະສົມອີ່ຫຍັງ ລົງທະບຽນ Google AdSense ໃສ່ທີ່ຢູ່ຕ່າງໆ ເພິ່ນສົ່ງພິນມາໃຫ້ ກໍກອບລະຫັດພິນ ຕື່ມເລກບັນຊີໃສ່ ກໍລໍຖ້າເງິນເຂົ້າບັນຊີເລີຍ ສະບາຍເນາະ. ຜູ້ຂ້າຢືນຢັນກາຣັນຕີໄດ້ເງິນໄດ້ຄຳແທ້ແນ່ນອນ. ເຮົາເຮັດມາແລ້ວ ຫຼາຍຄົນກໍເຮັດມາແລ້ວ ຜູ້ຂ້າເອງກະພໍໄດ້ນຳມັນຢູ່ເລັກໆນ້ອຍໆເນາະ ເພາະວ່າບໍ່ໄດ້ດັງຄືໝູ່. ຈັ່ງຊີ້ສະຫຼຸບໄດ້ວ່າ ຄອນເຟີມວ່າປະເທດລາວສາມາດເປີດສ້າງລາຍໄດ້ຈາກຢູທູບໄດ້ແລ້ວເນາະ ພີ່ນ້ອງເນາະ ເປັນຂ່າວດີອີ່ຫຼີ. ສະນັ້ນແລ້ວບໍ່ຕ້ອງຊະລ່າໃຈເນາະ ຜູ້ໃດທີ່ກຳລັງຄິດຢາກເຮັດຢູທູບ ຫຼືວ່າກຳລັງເຮັດຢູ່ກໍສູ້ຕໍ່ໄປເດີພີ່ນ້ອງເດີ. ມີລູກບອກລູກ ມີຫຼານບອກຫຼານ ອັນນີ້ເປັນອາຊີບໜຶ່ງທີ່ສາມາດສ້າງລາຍໄດ້ໄດ້ເນາະ ມັນກໍບໍ່ແມ່ນເລື່ອງງ່າຍ ບໍ່ແມ່ນເລື່ອງຍາກ. ມີໂທລະສັບໜ່ວຍດຽວ ອັນນີ້ກໍໄດ້ແລ້ວ ຂໍແຕ່ວ່າເຮົາມີອັນນັ້ນນະ ມີສະໄຕຂອງເຮົາ ມີວິທີການເນາະ ເຮັດຊ່ອງຂອງເຮົາໃຫ້ເປັນເອກະລັກ ມັນກໍສາມາດໂດ່ງດັງໄດ້ແລ້ວເນາະ ພີ່ນ້ອງເນາະ. ສຳລັບມື້ນີ້ເອົາສ່ຳນີ້ສາກ່ອນ ມື້ໜ້າມີອີ່ຫຍັງເລິກໜາຕາຕື້ນກວ່ານີ້ ຈັ່ງຊິມາຫາໃໝ່ເນາະ ພີ່ນ້ອງເນາະ. ຂອບອົກຂອບໃຈເດີ ສຳລັບການເບິ່ງຮັບຊົມແຕ່ຕົ້ນຈົນຈົບ. ຂໍອະນຸຍາດເວົ້າໄວໆແດ່ ບາງຄົນກໍຂ້ອຍເວົ້າເຕື້ອຍໂພດ. ສຳລັບມື້ນີ້ຂອບໃຈອີກເທື່ອໜຶ່ງ ສຳລັບການເບິ່ງຮັບຊົມ. ຢ່າລືມມີຫຍັງຄອມເມັນໄວ້ແດ່ ພີ່ນ້ອງເອີຍເນາະ ຕຳໜິຕິຕຽນ ສົ່ງຂ່າວ ຖາມຂ່າວ ຖາມຂ່າວອີ່ຫຍັງກໍໄດ້ ໃນຄລິບນີ້ ໃນໃຕ້ຄລິບນີ້. ຜູ້ໃດກົດໄລ້ໃຫ້ຮັ່ງໃຫ້ມີ ຜູ້ໃດກົດແຊໃຫ້ເປັນມະຫາເສດຖີ ຮ້ອຍລ້ານ ພັນລ້ານ ທຸກຢ່າໄດ້ ໄຂ້ຢ່າມີ ໂຊກໝານ ລ່ຳລວຍ ລ່ຳລວຍ ພີ່ນ້ອງເອີຍ ສຳບາຍດີ.